ຄັນມຶງບໍ່ສູບຢານີ້ ມຶງໄດ້ລະເຮືອນວິລາເປັນຫຼັງ. ເອົ້າ ແລ້ວມຶງບໍ່ໄດ້ສູບຢາວ່າຊັ້ນ? ແລ້ວລະ ກູບໍ່ສູບລະ ເລື່ອງຫວ່ານເລື່ອງຢານີ້. ເອົ້າ ມຶງບໍ່ສູບ ແລ້ວໃສເຮືອນວິລາມຶງ? ເວົ້າໄປ. ໂອ້ຍ ເຮັດຫຍັງເນຍ? ໂອ້ຍ ຖ້າງາມກະທຸນທິ ໂອ້ຍ ໄປຈັ່ງໃດມາຈັ່ງໃດຈຶ່ງມາຮອດພີ້? ໂອ້ຍ ຂຶ້ນມານັ່ງກ່ອນແມ້ ຂຶ້ນມາ ຂຶ້ນມາ. ສ້າງຄັນໄດເດີເກາະ. ໂອ້ຍ ງົວມັນຂຶ້ນຖຽງນາ ແລ້ວເອົາຄັນໄດອອກ. ມາ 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 ເອົາໄປຈັ່ງໃດນີ້? ໂອ້ຍ ກູຊິເອົາອັນນີ້ນະ ຜ້າປູຜ້າເຂົ້າມາຂາຍໃຫ້. ໂອ້ ປູຜ້າເຂົ້າ ຍາມກິນເຂົ້າສວຍ. ໂອ້ ຂອງກູມີແລ້ວອັນນີ້ນະ ຜ້າຫໍ່ໝາກເຂົ້ານີ້ນະ ຍັງແຕ່ຜ້າປູກອງເຂົ້າແຫຼະບໍ່ມີນະ. ໂອ້ຍ ຊື້ຊ່ອຍແດ່ ບໍ່ໄດ້ແພງນະ 12,000 ມັນກໍໄດ້. ໂອ້ຍ ຄັນ 4,000 ຈັ່ງຊິເອົາ ແພງໂພດ 12,000. ບຶກໂພດ 12,000 ຕໍ່ 4,000 ບໍ່ແມ່ນຈີນ. ເອົາ 10,000 ໄປ ຫຼຸດພິເສດ. ຢາກແພງນະ ອ່ະ ແພງກໍຊິເອົາຊ່ອຍໄປ. ບໍ່ເອົາຫວາ? ມຶງຍັງຊິສູບຕໍ່ຢູ່ຫວາ ຍັງໄອຢູ່ປານນັ້ນ? ພວກມຶງເຊົາຊະ ຢ່າສູບຫັ້ນ. 12,000 ເດີ. 12,000 ນີ້ແຫຼະ ພາມຶງໄອຢູ່ນີ້ນະ. ມຶງຮູ້ບໍ່ ຜົນຮ້າຍຂອງຢາສູບນີ້ ມັນເປັນແນວໃດ? ປອດແຫ້ງ, ເສັ້ນເລືອດໃນຫົວໃຈຕີບຕັນ, ປາກເໝັນ, ແຂ້ວເນົ່າ. ໂອ້ຍ ຖືກເຂົາກໍບໍ່ເຮັດອອກມາລະ ອັນຕະລາຍຫຼາຍປານນັ້ນນະ. ອັນນີ້ແຫຼະ ມັນຂ້າຄົນທາງອ້ອມນີ້ນະ. ໂອ້ຍ ຊິອະທິບາຍຫຼາຍ ບັກເຮືອນວິລາໃຫຍ່. ເອີ ເຖິງວ່າກູບໍ່ມີເຮືອນວິລາ ແຕ່ກູໄດ້ສຸຂະພາບທີ່ດີ. ກູບໍ່ສູບຢາຄືມຶງ, ກູບໍ່ໄອຄືມຶງ. ເອີ ຄັນສູບຢາແລ້ວໄອຄືມຶງວ່າ ກູກໍຊິຜ່ອນລົງ ມື້ລະກອກສອງກອກຫັ້ນແຫຼະ. ຄັນເຊົາແທ້ ບໍ່ໄດ້ກໍເຊົາໄດ້ກໍຊິເຊົາຫັ້ນແຫຼະ ຄັນວ່າມັນບໍ່ດີ. ດ້ວຍຄວາມເປັນຫ່ວງເປັນໃຍ ແລະ ປາດຖະໜາດີຈາກສຳນັກເຕົາຟີມ. ຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃນການສ້າງ.